ເອົາເວີຍ ທ່ານຜູ້ຊົມ ອັນນີ້ຕຳກິນ ຮອດເວລານາທີ ບໍ່ມີເກືອ ຂອງການຮັບປະທານອາຫານ ກິນເຂົ້າກິນນ້ຳເດີ ມາເດີ ມາເມີນອນກັນໝົດສູ່ຜູ້ສູ່ຄົນ ທາງໄກທາງໄກ ນີ້ ບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ມີປີ້ງປູປີ້ງປານີ້ແຫຼະ ກິນຕາມທຳມະຊາດເນາະ ມີຫຍັງກໍກິນອັນນັ້ນແຫຼະ ແບບທຳມະຊາດເນາະ ແບບທຳມະຊາດ ທຳມະຊາດລົງໂທດ ທຳມະຊາດລົງໂທດ ນົກກັບນົກປ່າ ມີປີ້ງປາເນາະ ປາ ມີປາ ປາ ມີໄກ່ປາ ມີໄກ່ປາ ມີໄກ່ປາແດ່ເນາະ ກິນປາ ມີປາ ມີໄກ່ປາເພິ່ນວ່ານະ ໄກ່ປາແທ້ແລ້ວນີ້ນະ ມີຕຳບັກຫຸ່ງແດ່ ແລ້ວກໍມີແຈ່ວ ແຈ່ວນີ້ແຈ່ວອັນນ່າ ຜະລິດເມື່ອກີ້ນີ້ເນາະ ເອົາມາແລ້ວແມ່ ອັນນີ້ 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 ເອົາໄວ້ ໂອ້ຍ ເຮົາຕ້ອງແນະນຳກັນນະ ເຮົານະ ກິນເຫຼົ້າເດ້ ມາເລີຍ ມາເລີຍ ເອົາໄປ ມາເດີພີ່ນ້ອງເດີ ແລ້ວອັນໄຫນເດີ ບໍ່ແມ່ນຈານນັ້ນ ເອົາໄວ້ນະນີ້ ເຮົາກິນເຂົ້າໃນຈານນີ້ ເອົາຈານໃດ ຈານນີ້ ເອົາ ຈານນັ້ນ ຈານນີ້ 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 ແລ້ວກໍເຮັດຈານນັ້ນ ບໍ່ມາ ເຮັດຈັ່ງໃດ ເຮັດຈັ່ງໃດ ບໍ່ຢູ່ຊື່ໆ ໂອ້ຍ ກິນແຕ່ແຈ່ວບັດນີ້ນະ ອາຫານການກິນບັກຫຼາຍ ເອົາ ກິນຄຳໃຫຍ່ໆເລີຍເດີຫັ້ນ ເອົາໄວ້ທີ່ແລກກ່ອນ ມີແກງໜໍ່ແດ່ ປີ້ງໄກ່ແດ່ ປີ້ງປາແດ່ເນາະ ໂອ້ ມີຫຼາຍຢ່າງເດີທ່ານຜູ້ຊົມເດີ ນີ້ ຮະ ຊິເອົາເດີ ມາກິນເຂົ້າກິນນ້ຳນຳກັນເດີ ອາໂລ ກົດໄລກົດແຊກໍໄດ້ເນາະ ທີ່ວ່າເພິ່ນນີ້ເຊັບຄົນໝົດເລີຍ ຫຼາຍຜູ້ຫຼາຍຄົນມາກິນນຳກັນແຊບຫຼາຍ ກິນຕາມທີ່ໄດ້ເທົ່ານັ້ນ ມີເຫຼົ້າພ້ອມເພິ່ນວ່ານະ ໂອ້ ມີປານ້ອຍ ສົ້ມປານ້ອຍອີກ ສົ້ມປານ້ອຍກິນກັບອັນນ່າ ຂີງເດີ ຂີງອ່ອນໆເດີ ຂີງອ່ອນໆກັບອັນນ່າ ໝາກລິນຈີ່ເດີ ອັນນີ້ໝາກລິນໄມ້ນີ້ ນີ້ກັບອັນນີ້ນີ້ຄັກສຸດເລີຍນີ້ ອ້າວ ກິນ ໝາກຫຸ່ງກໍມີເນາະ ລາກິນໄຂ່ປາບໍ່? ຂ້ອຍບໍ່ຕ້ອງກິນເດ້ ມີແຕ່ກອບ ຢ່າໄປຫວາ ບໍ່ພໍ ປີ້ງໄກ່ທ່ານຜູ້ຊົມ ໄກ່ປາ ໄກ່ປາ ໂອ້ ລາວກິນເຂົ້າໜຽວແຊບ ບໍ່ເຄີຍໃສ່ເລີຍ ບໍ່ພໍເນາະ ບໍ່ພໍນະ ເຮັດໄດ້ໄໝ? ເປັນຈັ່ງໃດຄວາມຮູ້ສຶກ? ໄກ່ປາ ໄກ່ປາກຸບໆເນາະ ນອນປ່ານອນດົງ ນອນໃຫ້ເຂົ້າເດ້ນີ້ທ່ານຜູ້ຊົມນີ້ ເຫັນບໍ່? ໂອ້ ຄັກຂະໜາດນີ້ ໄດ້ 100 ໂດລາ 100 ໂດລາ ດຽວອ່ອນກໍມີນີ້ນະນີ້ ຕັດແລ້ວນີ້ທ່ານຜູ້ຊົມນີ້ ປາທີ່ເຮົາມາຈາກແມ່ນ້ຳເນາະ ຄັກສຸດ ກິນເຫຼົ້າເດີ ກິນເຫຼົ້າເດີ ອາຊິ ຢູ່ໃສແຫຼະ ກິນເຂົ້າກ່ອນບໍ່? ເຢັນເລີຍຕູ້ ເຂົ້າກ່ອນແມ່ ມາກ່ອນເດີ ເຢັນເນາະ ເອົາຫົວໄກ່ປາ ໂອ້ ປານີ້ມີໄຂ່ໝົດທຸກໂຕ ບໍ່ໄດ້ບໍ່ທຸກແລ້ວ ເອົາໄວ້ເດີ ລອບທີ່ແລ້ວໄປວ່າຂໍໄກ່ປາ ຂໍໄກ່ປາ ເອົາໄປໃຫ້ບັກນີ້ ປາດຸກປາກໍເອົາໄວ້ດີ ເອົາໄວ້ເປັນຫົວປາເດີ ເອົາໄວ້ກໍໃສ່ຕູ້ເຢັນ ອັນນີ້ແມ່ນເຫຼົ້າເນາະ ເຫຼົ້າຂາວ ເຫຼົ້າຂາວ ເຫຼົ້າຂາວບ້ານເຮົາເນາະ ປາດຸກ ປາດຸກ ປາກຳ ເອົາກ່ອນເດີມາ ຢູ່ໄຮ່ຢູ່ນາຄືເກົ່າ ບໍ່ໄດ້ໄປໃສເນາະ ໂອ້ ຮຽບຮ້ອຍນະ ຫວານແທ້ປານີ້ ຕູນ ກ້ອງກໍກິນເຂົ້າເລີຍເດີ ແມ່ນລູກອ່ອນນີ້ເຂົາກິນໃນປ່ານັ້ນ ໄດ້ວ່າຊິແບ່ເດີ ມາເອົາເງິນເດີນີ້ ເອົາໄວ້ນີ້ບັດເຕີມ ເອົາລະເນາະທ່ານຜູ້ຊົມເນາະ ໄປມື້ນີ້ເອົາບໍ່ໄດ້ຫຼາຍ ພໍ່ແມ່ເຂົາ ກິນເຂົ້າກິນນ້ຳນຳກັນ ຢ່າລືມກົດຕິດຕາມໄປເດີທ່ານຜູ້ຊົມເດີ ມັກທຳມະຊາດແບບນີ້ນະ ໂອ້ຍ ພໍ່ແມ່ ກົດໄລກົດແຊ ຄລິບໜ້າເຮົາຈະໄດ້ພົບກັນອີກເທື່ອໜຶ່ງ ສຳລັບຄລິບນີ້ຂໍອະນຸຍາດໄປກິນເຂົ້າກິນນ້ຳກ່ອນ.